ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ນັບຖື. ບັນດາສະຫາຍກົມການເມືອງ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສົມບູນສຳຮອງ, ບັນດາສະຫາຍເລຂາພັກ, ບັນດາສະຫາຍລັດຖະມົນຕີ, ຮອງລັດຖະມົນຕີ, ການນຳຫຼັກແຫຼ່ງຂອງພັກລັດທີ່ຮັກແພງທັງຫຼາຍ. ໂດຍປະຕິບັດຕາມການມອບໝາຍ ແລະ ວາລະຂອງກອງປະຊຸມ ເພື່ອເຜີຍແຜ່ເຊື່ອມຊຶມບັນດາເອກະສານຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຂ້າພະເຈົ້າຂໍສະເໜີບາງເນື້ອໃນເອກະສານຈຳນວນສາມສະບັບລະອຽດດັ່ງນີ້. ເອກະສານທັງສາມສະບັບນີ້ເປັນການລາຍງານຫຍໍ້ ແລະ ກະຫຍໍ້ທີ່ສຸດເນາະ, ເນື່ອງຈາກວ່າມັນຍາວ ແລະ ຂ້າພະເຈົ້າຂໍລາຍງານເອົາແຕ່ໂຕເປັນຕັບເປັນບີຂອງມັນ ເພື່ອໃຫ້ບັນດາທ່ານເຂົ້າໃຈ. ຫຼັງຈາກນັ້ນພວກເຮົາຍັງຈະມີເອກະສານຍາວ ເພື່ອໃຫ້ບັນດາທ່ານໄດ້ທ່ານທັງໝົດໄດ້ກວດກາ ແລະ ໄດ້ເຊື່ອມຊຶມໃໝ່ຕື່ມ. ບັນຫາທີໜຶ່ງ, ຄວາມໝາຍສຳຄັນຂອງໂຄງການການເມືອງ. ໂຄງການການເມືອງແມ່ນຖະແຫຼງການສັ່ງລວມຫຍໍ້, ມີຄວາມຈະແຈ້ງ, ມີຄວາມຊັດເຈນ, ຊີ້ໃຫ້ເຫັນທຸກໆບັນຫາທີ່ພັກຢາກບັນລຸໄດ້ ແລະ ເພື່ອຈຸດປະສົງທີ່ຕັ້ງໄວ້. ໂຄງການການເມືອງແມ່ນທິດສະດີປະຕິວັດຂອງພັກ, ມັນປຽບເໝືອນທວນໄຟເຍືອງທາງໃຫ້ປະຊາຊົນເຮົາເຮັດການປະຕິວັດຢ່າງມີໄຊ. ພັກເຮົານັບແຕ່ມື້ສ້າງຕັ້ງຂຶ້ນ ໄດ້ວາງໂຄງການການເມືອງອອກສອງຄັ້ງ ຄື ຄັ້ງທີໜຶ່ງ ໃນປີ 1955 ເປັນໂຄງການການເມືອງສະບັບທຳອິດຂອງພັກ ທີ່ໄດ້ກຳນົດທິດນຳ ແລະ ຖືເປັນແນວທາງໃຫ້ພັກເຮົາດຳເນີນພາລະກິດຕໍ່ສູ້ຕ້ານການຮຸກຮານຈາກຈັກກະພັດລ່າເມືອງຂຶ້ນ ແລະ ລູກມືຂາຍຊາດ. ອັນນັ້ນເປັນສະບັບທີໜຶ່ງ. ສະບັບທີສອງ ຄັ້ງທີສອງ ໃນປີ 1972 ເປັນໂຄງການການເມືອງທີ່ວາງອອກເພື່ອເຮັດສຳເລັດການປະຕິວັດຊາດປະຊາທິປະໄຕ, ເພື່ອນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ການສ້າງໂຄງການການເມືອງສະບັບໃໝ່ຂອງພັກໃນໄລຍະໃໝ່ ແມ່ນຕອບສະໜອງສະພາບການເລັ່ງທວງໃໝ່, ໜ້າທີ່ໃໝ່ຂອງການປະຕິວັດລາວ, ໜ້າທີ່ແຫ່ງການຍູ້ແຮງພາລະກິດປ່ຽນແປງໃໝ່ໃຫ້ເຂົ້າສູ່ລວງເລິກ ດ້ວຍການສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງ, ຮອບດ້ານ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແນໃສ່ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ເນື້ອໃນທີສອງ, ເນື້ອໃນໂຄງການການເມືອງ. ໂຄງການການເມືອງສະບັບທີສາມນີ້ ແມ່ນໂຄງການການເມືອງ ຊຶ່ງມີຫົວຂໍ້ວ່າ ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ແມ່ນການສືບຕໍ່ປະຕິບັດແນວທາງປ່ຽນແປງໃໝ່ ທີ່ປະທານໄກສອນ ພົມວິຫານ ເປັນຜູ້ລິເລີ່ມ ແລະ ເປັນສະຖາປະນິກຕົ້ນຕໍທີ່ປະໄວ້ໃຫ້ພວກເຮົາສືບທອດຕໍ່ໄປຢ່າງບໍລິສຸດ ແລະ ຈົງຮັກພັກດີ. ຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກ ໃນພາລະກິດຕໍ່ສູ້ກູ້ຊາດ ກໍຄືພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ສາມາດສະຫຼຸບສັງລວມໄດ້ຫົກບົດຮຽນທີ່ມີລັກສະນະເປັນກົດເກນຂອງການປະຕິວັດ ຄື ໜຶ່ງ, ການນຳພາຂອງພັກແມ່ນປັດໄຈຕັດສິນທຸກໄຊຊະນະຂອງການປະຕິວັດລາວ. ພັກຕ້ອງຍຶດໝັ້ນອຸດົມການສັງຄົມນິຍົມ, ຍຶດຖືເອົາລັດທິມາກເລນິນ ແລະ ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເພື່ອຊີ້ທິດເຍືອງທາງໃຫ້ແກ່ການເຄື່ອນໄຫວຂອງພັກໃນແຕ່ລະໄລຍະ. ສອງ, ການສ້າງຄວາມສາມັກຄີເປັນເອກະພາບສູງພາຍໃນພັກ ເປັນໃຈກາງແຫ່ງການເຕົ້າໂຮມຄວາມສາມັກຄີເປັນປຶກແຜ່ນທົ່ວປວງຊົນລາວທັງຊາດ. ສາມ, ຍຶດໝັ້ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ, ທົ່ວປວງຊົນຮອບດ້ານ, ຕິດພັນກັບແນວທາງມະຫາຊົນຂອງພັກ, ການກໍ່ສ້າງຮາກຖານການເມືອງໃຫ້ໜັກແໜ້ນ ແລະ ເຂັ້ມແຂງ. ສີ່, ການພັດທະນາເສດຖະກິດຕ້ອງໝູນໃຊ້ບັນດາກົດເກນພາວະວິໄສຢ່າງຖືກຕ້ອງ ແລະ ນຳໃຊ້ໝາກຜົນຂອງການພັດທະນາວິທະຍາສາດທີ່ທັນສະໄໝ. ຫ້າ, ການປັບປຸງບໍລິຫານລັດທີ່ປົກຄອງດ້ວຍກົດໝາຍໃຫ້ເຂັ້ມແຂງ, ຮັບປະກັນໃຫ້ລັດເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ຫົກ, ຍົກສູງນ້ຳໃຈຮັກຊາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕິດພັນກັບການພົວພັນຮ່ວມມືກັບສາກົນຢ່າງຖືກຕ້ອງ. ໂຄງການການເມືອງສະບັບທີ 3 ໄດ້ກຳນົດຈຸດໝາຍຮອດປີ 2055 ຖືວ່າຍັງອີກປະມານ 29 ຫາ 30 ປີນີ້ແຫຼະ ຈະຮອດ 2055 ເມື່ອວັນສ້າງຕັ້ງພັກເຮົາຄົບຮອບ 100 ປີ ສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ ກ້າວສູ່ຄວາມອີ່ມໜຳສຳລານ. ໂຄງການການເມືອງສະບັບນີ້ໄດ້ວາງອອກມີຢູ່ 11 ແຜນນະໂຍບາຍໃຫຍ່ ໃນການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ມີຄືແນວນີ້. ອັນທີໜຶ່ງ, ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບ ແລະ ທັນສະໄໝ. ສອງ, ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອລ. ສາມ, ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງຂອງດິນຟ້າອາກາດ. ສີ່, ພັດທະນາວັດທະນະທຳສັງຄົມ, ປະຕິບັດຢ່າງສະເໝີຕົ້ນສະເໝີປາຍ ແນວທາງປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ. ຫ້າ, ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນໄລຍະໃໝ່. ຫົກ, ສ້າງເຫງົ້າພະລັງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ທີ່ມີຄວາມໜັກແໜ້ນ, ມີຄວາມເຂັ້ມແຂງ ແລະ ມີແບບແຜນທັນສະໄໝ. ເຈັດ, ຍຶດໝັ້ນແນວທາງການຕ່າງປະເທດຂອງພັກ, ສ້າງເງື່ອນໄຂອຳນວຍໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ແປດ, ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ. ເກົ້າ, ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. 10, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີທົ່ວປວງຊົນຢ່າງໜັກແໜ້ນ. 11, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ. ນີ້ເນື້ອໃນຂອງໂຄງການການເມືອງ. ໂດແມ່ງທີສາມ, ເພື່ອເຮັດໃຫ້ໂຄງການການເມືອງຂອງພັກໄດ້ຮັບການຈັດຕັ້ງຜັນຂະຫຍາຍສູ່ລວງເລິກ, ພວກເຮົາສືບຕໍ່ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ບັນດາຫຼັກການ ແລະ ທັດສະນະພື້ນຖານໃນການຍູ້ແຮງການຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຂອງພັກເຮົາ ດັ່ງນີ້: ໜຶ່ງ, ການປ່ຽນແປງໃໝ່, ການສະແຫວງຫາສັດຈະທຳໃນການນຳພາຂອງພັກ ແມ່ນພາລະກິດປະຕິວັດອັນເລິກເຊິ່ງເຖິງຖອງ ທີ່ຕ້ອງດຳເນີນຢ່າງຮອບດ້ານ, ຕໍ່ເນື່ອງ ແລະ ຍາວນານ. ສອງ, ເຊີດຊູນ້ຳໃຈຮັກຊາດອັນດູດດື່ມ, ສະຕິຊາດເອກະລາດອັນສູງສົ່ງ ແລະ ຮັກລະບອບໃໝ່ຢ່າງສຸດຊຶ້ງ, ໄປພ້ອມກັນກັບເສີມຂະຫຍາຍຈິດໃຈເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງຢ່າງຮອບດ້ານ, ຕິດພັນກັບການຍົກສູງຄວາມເປັນເຈົ້າໃນການເຊື່ອມໂຍງກັບພາກພື້ນ ແລະ ສາກົນ, ທັງເພີ່ມທະວີຄວາມສາມັກຄີພາຍໃນ, ມີຄວາມເປັນເອກະພາບສູງທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການເຄື່ອນໄຫວໃນທົ່ວພັກ ແລະ ໃນທົ່ວສັງຄົມ. ສາມ, ຕ້ອງຖືສຳຄັນພັດທະນາຊັບພະຍາກອນມະນຸດ, ພູມປັນຍາຂອງຊົນໃນຊາດ, ຮັບປະກັນຄວາມສົມສ່ວນລະຫວ່າງພັດທະນາເສດຖະກິດກັບການພັດທະນາວັດທະນະທຳສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ, ລະຫວ່າງພັດທະນາກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ສີ່, ຍົກສູງປະສິດທິພາບໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ຕາມທິດສ້າງລັດປະຊາທິປະໄຕປະຊາຊົນ ທີ່ປົກຄອງດ້ວຍກົດໝາຍ, ທີ່ສັກສິດ ແລະ ສະເໝີພາບ ພາຍໃຕ້ການນຳພາຂອງພັກ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ສ້າງເງື່ອນໄຂໃຫ້ປະຊາຊົນບັນດາເຜົ່າໄດ້ເຂົ້າຮ່ວມໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ດ້ວຍຄວາມຮັບຜິດຊອບສູງຕໍ່ພັນທະໜ້າທີ່ຂອງພົນລະເມືອງລາວຕາມລັດຖະທຳມະນູນ ແລະ ກົດໝາຍ. ຫ້າ, ເພີ່ມຄວາມສາມາດນຳພາ ແລະ ກຳລັງແຮງສູ້ລົບຂອງຄະນະພັກແຕ່ລະຂັ້ນ ຢູ່ໃນທຸກຂົງເຂດວຽກງານ, ສືບຕໍ່ສ້າງຮາກຖານພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ເປັນກຳລັງແຮງໃຫ້ແກ່ການຂັບເຄື່ອນການນຳພາຊີ້ນຳຂອງຄະນະພັກໃນລະບົບການເມືອງຢູ່ແຕ່ລະຂັ້ນ, ປັບປຸງລະບອບແບບແຜນ, ກົນໄກນຳພາຂອງພັກ ແລະ ການຄຸ້ມຄອງບໍລິຫານຂອງລັດ ໃຫ້ຖືກຕ້ອງຕາມຫຼັກວິທະຍາສາດ ແລະ ສອດຄ່ອງກັບຈຸດພິເສດຂອງປະເທດເຮົາ. ຫົກ, ເພີ່ມທະວີການນຳພາເດັດຂາດໂດຍກົງຮອບດ້ານຂອງພັກ ຕໍ່ກຳລັງປະກອບອາວຸດປະຕິວັດ, ການປະຕິບັດແນວທາງນະໂຍບາຍການຕ່າງປະເທດທີ່ຄ່ອງແຄ້ວ, ມີໄຫວພິບ ເພື່ອຮັບປະກັນຄວາມໝັ້ນຄົງຂອງຊາດ, ສ້າງເງື່ອນໄຂສະພາບແວດລ້ອມທີ່ສະດວກໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສຳລັບເນື້ອໃນສຳຄັນຂອງໂຄງການການເມືອງ, ຂ້າພະເຈົ້າຂໍເຜີຍແຜ່ ແລະ ໃຫ້ບັນດາສະຫາຍເຊື່ອມຊຶມຄືແນວນັ້ນ ສຳລັບເອກະສານນີ້. ຮຽນສະຫາຍເລຂາທິການໃຫຍ່, ບັນດາສະຫາຍກົມການເມືອງ, ຕໍ່ໄປນີ້ຂ້າພະເຈົ້າຂໍເຜີຍແຜ່ເນື້ອໃນຈິດໃຈຂອງລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕໍ່ສະບັບທີ 2. ເອກະສານທີ 2 ແມ່ນເຜີຍແຜ່ເນື້ອໃນຈິດໃຈສຳຄັນຂອງລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ໂລແມງທີ 1 ຄຳຂວັນຂອງກອງປະຊຸມໃຫຍ່. ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໃນຄຳຂວັນດັ່ງກ່າວນີ້ ປະກອບສີ່ເນື້ອໃນຕົ້ນຕໍຄື ເນື້ອໃນທີ 1 ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ລວມມີຫ້າດ້ານດັ່ງນີ້. ດ້ານທີ 1 ແມ່ນບົດບາດການນຳພາທີ່ເຂັ້ມແຂງໃນການກຳອຳນາດຂອງພັກ. ສອງ, ບົດບາດການນຳພາທີ່ເຂັ້ມແຂງໃນການເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ. ເນື້ອໃນຂໍ້ທີ 3 ໃນເນື້ອໃນທີ 1 ນີ້, ບົດບາດການນຳພາທີ່ເຂັ້ມແຂງໃນການນຳພາທົ່ວສັງຄົມ, ພັກນຳພາທົ່ວສັງຄົມປະຕິບັດສອງໜ້າທີ່ຍຸດທະສາດ, ສ້າງຄວາມເຂັ້ມແຂງໃຫ້ແກ່ການພັດທະນາ, ເອົາໃຈໃສ່ປັບປຸງອຳນາດຂອງພັກບົນພື້ນຖານຈິດໃຈຮັບໃຊ້ປະຊາຊົນ ແລະ ເພື່ອການພັດທະນາຢ່າງແທ້ຈິງ. ດ້ານທີ 4 ຢູ່ໃນເນື້ອໃນທີ 1 ບົດບາດການນຳພາທີ່ເຂັ້ມແຂງໃນດ້ານລະບຽບວິໄນ ແລະ ຄວາມເປັນລະບຽບ ຄວາມເປັນແບບຢ່າງນຳໜ້າຂອງພັກ. ດ້ານທີຫ້າ ບົດບາດການນຳພາທີ່ເຂັ້ມແຂງໃນພາລະກິດປະຕິວັດ ແນໃສ່ບັນລຸອຸດົມການ ກໍຄືຈຸດໝາຍສັງຄົມນິຍົມທີ່ພັກ ແລະ ປະຊາຊົນເຮົາໄດ້ເລືອກເອົາໄວ້ແລ້ວ. ຂໍເຂົ້າເນື້ອໃນທີສອງ ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ນີ້ແມ່ນເສັ້ນທາງພັດທະນາຊາດລາວຍຸກໃໝ່, ສືບຕໍ່ສ້າງພື້ນຖານເສດຖະກິດແຫ່ງຊາດໃຫ້ເຂັ້ມແຂງ, ໂດຍສູ້ຊົນເອົາເສດຖະກິດຂອງລາວອອກຈາກລະບອບເສດຖະກິດທີ່ເຕັມໄປດ້ວຍການເພິ່ງພາ ແລະ ເອື້ອຍອີງ ໃຫ້ກາຍເປັນເຈົ້າຕົນເອງຢ່າງມີບາດກ້າວເດີນທີ່ໜັກແໜ້ນ. ປັບປຸງພັດທະນາ ແລະ ຍົກລະດັບກົນໄກເສດຖະກິດຕະຫຼາດຢູ່ປະເທດເຮົາໃຫ້ໄປຖືກຕາມທິດສັງຄົມນິຍົມ, ສາມາດເຊື່ອມໂຍງເຂົ້າກັບເສດຖະກິດພາກພື້ນ ແລະ ສາກົນ. ອັນນັ້ນແມ່ນເນື້ອໃນທີສອງ. ເນື້ອໃນທີສາມ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ. ອັນນີ້ແມ່ນການຢືນຢັນ ຫຼື ຢ້ຳຄືນກ່ຽວກັບການບູລະນະເສັ້ນທາງກ້າວເດີນ ກໍຄືໄລຍະຂອງການປະຕິວັດລາວ ພາຍໃຕ້ການນຳພາຂອງພັກ, ສ້າງ ແລະ ຍົກລະດັບບັນດາປະຖົມປັດໄຈໃຫ້ແກ່ການກ້າວຂຶ້ນສັງຄົມນິຍົມທີ່ມີໃນປັດຈຸບັນ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະໂຫຍດຂອງປະຊາຊົນໃຫ້ສົມບູນຍິ່ງຂຶ້ນ. ເນື້ອໃນທີສີ່ ກ້າວຂຶ້ນສູ່ສັງຄົມນິຍົມ ແມ່ນການຢ້ຳຕື່ມອີກຢ່າງໜັກແໜ້ນ ແລະ ຊັດເຈນວ່າ ພາລະກິດຂອງການປະຕິວັດຂອງພັກເຮົາ ຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ ແມ່ນຈຸດໝາຍທີ່ບໍ່ອາດຕ່າວປີ້ນ, ແມ່ນອຸດົມການທີ່ບໍ່ປ່ຽນແປງຂອງພັກເຮົາ. ໂຣແມງທີສອງ ຕີລາຄາໂດຍສັງເຂບໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ດ້ານດີ. ໜຶ່ງ ປະເທດຊາດມີສະຖຽນລະພາບທາງດ້ານການເມືອງອັນໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ. ສອງ ເສດຖະກິດເຖິງວ່າມີຄວາມຫຍຸ້ງຍາກ, ແຕ່ກໍມີທ່ວງທ່າຂະຫຍາຍຕົວຕໍ່ເນື່ອງ. ປະຊາຊົນບັນດາເຜົ່າມີຄວາມສາມັກຄີອັນເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຄຸ້ມຄອງບໍລິຫານຂອງລັດ. ສາມ ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ ໄດ້ຮັບການປັບປຸງ ແລະ ຍົກລະດັບດີຂຶ້ນເປັນກ້າວໆ. ສີ່ ອົງການຈັດຕັ້ງໃນລະບົບການເມືອງ ໄດ້ຮັບການປັບປຸງສູ່ຄຸນນະພາບໃໝ່, ເຊິ່ງໄດ້ຕັ້ງໜ້າເສີມຂະຫຍາຍ ແລະ ປະຕິບັດພາລະບົດບາດຂອງຕົນໄດ້ຢ່າງເປັນເຈົ້າການ, ໄດ້ປັບປຸງກົນໄກການນຳພາຂອງພັກ ແລະ ການຄຸ້ມຄອງຂອງລັດຢູ່ຂັ້ນທ້ອງຖິ່ນ. ຫ້າ ການປັບປຸງກົງຈັກການຈັດຕັ້ງ ໃນນັ້ນໄດ້ສ້າງຕັ້ງການປົກຄອງຕາແສງ ເປັນຂັ້ນການປົກຄອງລຸ່ມສຸດ, ການເຄື່ອນໄຫວຄຸ້ມຄອງລັດ, ຄຸ້ມຄອງສັງຄົມ, ຄຸ້ມຄອງເສດຖະກິດສັງຄົມຂອງບັນດາອົງການລັດ ໄດ້ຮັບການຍົກລະດັບໃຫ້ມີປະສິດທິພາບຫຼາຍກວ່າເກົ່າ. ຫົກ ການພົວພັນຮ່ວມມືກັບບັນດາປະເທດເພື່ອນມິດສາກົນ ໄດ້ຮັບການຍົກລະດັບ ແລະ ຂະຫຍາຍຕົວສູ່ລວງເລິກ, ນຳເອົາຜົນປະໂຫຍດມາສູ່ປະຊາຊົນ ແລະ ປະເທດຊາດ, ເຮັດໃຫ້ບົດບາດອິດທິພົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການເຊີດຊູໃຫ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ສາເຫດທີ່ພາໃຫ້ມີຈຸດດີ ຍ້ອນການນຳພາຊີ້ນຳຢ່າງເຂັ້ມແຂງ, ຖືກຕ້ອງ, ແທດເຖິງ ແລະ ທັນການ ຂອງຄະນະບໍລິຫານງານສູນກາງພັກ, ຄະນະພັກທຸກຂັ້ນ, ບວກໃສ່ຄວາມບຸກບືນສູ້ຊົນຂອງລັດຖະບານໃນການບໍລິຫານຄຸ້ມຄອງໄປຕາມທິດເດັດຂາດ, ໂປ່ງໃສ ແລະ ມືອາຊີບ. ການສຸມໃສ່ປະຕິບັດພາລະບົດບາດ, ຕິດຕາມ, ກວດກາ, ສະໜັບສະໜູນຢ່າງແຂງແຮງຂອງສະພາແຫ່ງຊາດ ໄດ້ສ່ອງແສງໃຫ້ເຫັນແບບແຜນ, ວິທີການນຳພາ, ຊີ້ນຳທີ່ເຂັ້ມແຂງຂອງພັກ ແລະ ຄຸ້ມຄອງທີ່ຮັດກຸມ, ມີປະສິດທິພາບຂອງລັດໃນສະພາບເງື່ອນໄຂໃໝ່. ສອງ, ຍ້ອນພັກເຮົາປະຕິບັດຖືກຕ້ອງແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາເສດຖະກິດສັງຄົມ, ພົວພັນກັບຕ່າງປະເທດຢ່າງມີໄຫວພິບ ແລະ ຄ່ອງແຄ້ວ, ມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບບັນຫາທີ່ກຳລັງປະເຊີນຢູ່, ມີຄວາມຕັດສິນໃຈສູງຊອກຫາທາງອອກ ແລະ ວາງມາດຕະການອັນຈຳເປັນໃນແຕ່ລະໄລຍະຢ່າງຖືກຕ້ອງ ແລະ ຄ່ອງແຄ້ວ, ສອດຄ່ອງກັບສະພາບທີ່ເກີດຂຶ້ນ, ຈຶ່ງເຮັດໃຫ້ບັນຫາຕ່າງໆໄດ້ຮັບການແກ້ໄຂດີຂຶ້ນເທື່ອລະກ້າວ. ສາມ, ໃນການນຳພາຊີ້ນຳ, ພວກເຮົາໄດ້ມີຄວາມເອກະພາບສູງທາງດ້ານການເມືອງແນວຄິດ, ສົມທົບແໜ້ນກັບກຳລັງແຮງສະໜັບສະໜູນ ແລະ ເຂົ້າຮ່ວມຢ່າງແຂງແຮງຂອງພະນັກງານ, ຂອງສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ໂດຍມີການໂຄສະນາ, ປຸກລະດົມ, ຊຸກຍູ້ສົ່ງເສີມ, ຈັດຕັ້ງນຳພາບັນຊາຊີ້ນຳ, ເຮັດຕົວຈິງ, ເຮັດໃຫ້ມີປັດໄຈໜໍ່ແໜງໃໝ່ເກີດຂຶ້ນ. ສີ່, ປະຊາຊົນລາວບັນດາເຜົ່າໄດ້ເສີມຂະຫຍາຍນ້ຳໃຈຮັກຊາດ, ຈິດໃຈເອກະລາດເປັນເຈົ້າຕົນເອງ, ມູນເຊື້ອວັດທະນະທຳອັນດີງາມຂອງຊາດ, ຄວາມສາມັກຄີອັນເປັນປຶກແຜ່ນ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ອະນາຄົດອັນສະຫວ່າງໄສວຂອງປະເທດຊາດ, ຕື່ນຕົວເປັນເຈົ້າການທຳມາຫາກິນ ເພື່ອໃຫ້ພົ້ນຈາກຄວາມທຸກຍາກ ແລະ ຮັ່ງມີຂຶ້ນ. ຫ້າ, ຍ້ອນຍຶດໝັ້ນແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື, ກໍຄືທິດນຳການທູດປ້ອງກັນເຫດ ແລະ ບຸກທະລຸ, ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດ, ໄດ້ຮັບການຈັດຕັ້ງຜັນຂະຫຍາຍຢ່າງແຂງແຮງ, ສ້າງໄດ້ບັນຍາກາດພົວພັນອັນດີ, ຍາດແຍ່ງໄດ້ການສະໜັບສະໜູນຮ່ວມມື ແລະ ຊ່ວຍເຫຼືອຈາກປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນຕ່າງໆ. ບັນຫາທີສາມ, ບັນດາຈຸດອ່ອນ ແລະ ຂໍ້ຄົງຄ້າງຕົ້ນຕໍ. ໜຶ່ງ, ລວມທັງໝົດມີຢູ່ເຈັດຈຸດອ່ອນ. ຈຸດອ່ອນທີໜຶ່ງ, ປາກົດການເສື່ອມຖອຍດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມບໍ່ເປັນແບບຢ່າງດ້ານມາລະຈິດປະຕິວັດ, ຄວາມບຸກບືນສູ້ຊົນ, ນ້ຳໃຈຮັບຜິດຊອບຮັບໃຊ້ປະຊາຊົນ ແລະ ຄວາມເສຍສະຫຼະເພື່ອສ່ວນລວມ ໃນຖັນແຖວການນຳຫຼັກແຫຼ່ງ, ສະມາຊິກພັກ, ພະນັກງານຈຳນວນໜຶ່ງຢູ່ໃນແຕ່ລະຂັ້ນ ບໍ່ທັນໄດ້ຮັບການແກ້ໄຂຢ່າງຕັ້ງໜ້າ. ສອງ, ການປຸກລະດົມປະຊາຊົນ ແລະ ສັງຄົມເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຍັງບໍ່ທັນແຂງແຮງ, ຍັງບໍ່ທັນກວ້າງຂວາງ ແລະ ບໍ່ທົ່ວເຖິງ. ສາມ, ເສດຖະກິດມະຫາພາກຍັງບອບບາງ, ການລົງທຶນຂອງລັດຍັງບໍ່ທັນມີຈຸດສຸມເທົ່າທີ່ຄວນ, ການພັດທະນາເຂດແຄວ້ນຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ການຜະລິດເປັນສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າກໍບໍ່ທັນແຂງແຮງ ແລະ ຄວາມສາມາດແຂ່ງຂັນກໍຢູ່ໃນລະດັບຕ່ຳ. ສິນຄ້າສົ່ງອອກຕົ້ນຕໍຍັງແມ່ນວັດຖຸດິບ ຫຼື ຖ້າມີການປຸງແຕ່ງກໍເປັນພຽງຂັ້ນຕົ້ນເທົ່ານັ້ນ. ການຂຸດຄົ້ນສົ່ງແຮ່ທາດ, ຂົນສົ່ງແຮ່ທາດ, ສິນຄ້າຈຳນວນໜຶ່ງໄດ້ສ້າງຜົນກະທົບຕໍ່ເນື້ອທີ່ການຜະລິດ ແລະ ທຳມາຫາກິນ ຫຼື ຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ. ສີ່, ການປົກປັກຮັກສາ, ການສົ່ງເສີມຄຸນຄ່າວັດທະນະທຳຂອງຊາດ, ການພັດທະນາເສດຖະກິດ ກັບການສ້າງຄວາມສີວິໄລທາງດ້ານຈິດໃຈ ຍັງບໍ່ທັນສົມຄູ່ກັນ. ລວມໄປເຖິງການກໍ່ສ້າງສັງຄົມນິຍົມ ກໍຍັງບໍ່ທັນບຸກທະລຸດ້ານຈິນຕະນາການໄດ້ຢ່າງແຂງແຮງ ແລະ ເລິກເຊິ່ງ. ວຽກງານສາທາລະນະສຸກຍັງບໍ່ທັນສາມາດຕອບສະໜອງ ແລະ ຮັບໃຊ້ສັງຄົມໄດ້ດີເທົ່າທີ່ຄວນ. ຄວາມສາມາດໃນການປິ່ນປົວຂອງຖັນແຖວແພດໝໍກໍຍັງມີຄວາມຈຳກັດ, ລວມທັງຈັນຍາບັນ, ຈັນຍາທຳໃນການບໍລິການ ທີ່ຍັງຈະຕ້ອງໄດ້ຮັບການປັບປຸງໃຫ້ດີຂຶ້ນກວ່າເກົ່າ. ຫ້າ, ການວາງແຜນສ້າງ, ປັບປຸງ ແລະ ຈັດຕັ້ງປະຕິບັດກົດໝາຍຕົວຈິງບໍ່ທັນຮັດກຸມ, ບໍ່ທັນໜັກແໜ້ນ. ເນື້ອໃນຂອງກົດໝາຍຈຳນວນໜຶ່ງຍັງທັບຊ້ອນກັນ, ບໍ່ສອດຄ່ອງກັບກົດໝາຍທີ່ກ່ຽວຂ້ອງອື່ນໆ. ສະຕິເຄົາລົບກົດໝາຍສັງຄົມບໍ່ທັນສູງ. ການປະຕິບັດຄຳຕັດສິນຂອງສານຍັງຊັກຊ້າແກ່ຍາວ, ຫຼາຍກໍລະນີບໍ່ສາມາດຈັດຕັ້ງປະຕິບັດໄດ້ຢ່າງເຂັ້ມງວດ ແລະ ສັກສິດ ແລະ ສິ້ນສຸດຕາມກົດໝາຍເທື່ອ. ຫົກ, ການປຸກລະດົມກຳລັງແຮງສັງລວມຂອງສັງຄົມ, ການເສີມຂະຫຍາຍບົດບາດສິດເປັນເຈົ້າຕົນເອງ, ຈິດໃຈເພິ່ງຕົນເອງ, ສ້າງຄວາມເຂັ້ມແຂງຂອງປະຊາຊົນເຂົ້າໃນການພັດທະນາ, ເປັນຕົ້ນ ການນຳໃຊ້ຄຸ້ມຄອງຊັບພະຍາກອນທຳມະຊາດ, ການຮັກສາ ແລະ ຟື້ນຟູສະພາບແວດລ້ອມ ແລະ ລະບົບນິເວດທຳມະຊາດ, ປ່າໄມ້, ແຫຼ່ງນ້ຳ ແລະ ສັດປ່າອື່ນໆ ຍັງບໍ່ທັນແຂງແຮງ ແລະ ຖືກທິດທີ່ຍືນຍົງ. ເຈັດ, ການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດ ຢູ່ໃນຂົງເຂດວຽກງານການຕ່າງປະເທດ ອອກເປັນອັນລະອຽດ, ບາງດ້ານກໍຍັງບໍ່ທັນຢູ່ໃນທ່າບຸກ, ຍັງບໍ່ມີຈຸດສຸມ ແລະ ການຈັດຕັ້ງປະຕິບັດກໍຍັງບໍ່ທັນກົມກຽວ, ບໍ່ທັນລົງລຽນ ແລະ ລວມສູນ. ການຜັນຂະຫຍາຍຕົກລົງຂອງການນຳບາງດ້ານຍັງຊັກຊ້າ, ການຄາດຄະເນ, ການຄົ້ນຄວ້າຍຸດທະສາດ, ການວິໄຈສະພາບຂອງພາກພື້ນ ແລະ ສາກົນ ຍັງບໍ່ທັນເລິກເຊິ່ງ ແລະ ບໍ່ທັນຕອບສະໜອງໃຫ້ແກ່ໜ້າທີ່ການເມືອງໃນໄລຍະໃໝ່. ສາເຫດທີ່ພາໃຫ້ມີຈຸດອ່ອນ ແລະ ຂໍ້ຄົງຄ້າງ. ໜຶ່ງ, ການເຮັດວຽກງານການເມືອງແນວຄິດ ຍັງບໍ່ທັນແທດເໝາະ ແລະ ທົ່ວເຖິງ, ບໍ່ທັນກັບການປ່ຽນແປງຂອງສະພາບການໃນໄລຍະໃໝ່. ການສ້າງການຫັນປ່ຽນທາງດ້ານແນວຄິດຍັງຊັກຊ້າ. ແນວຄິດຮັກສາເດີມ, ເອື້ອຍອີງ, ບໍ່ທັນໄດ້ຮັບການແກ້ໄຂ. ຄວາມເປັນເຈົ້າການ, ຄວາມຮັບຜິດຊອບຕໍ່ວຽກງານບໍ່ທັນສູງ. ພະນັກງານຫຼັກແຫຼ່ງຢູ່ແຕ່ລະຂັ້ນຈຳນວນໜຶ່ງ ຂາດຄວາມເປັນແບບຢ່າງນຳໜ້າທີ່ດີ ແລະ ນຳແຕ່ຜົນປະໂຫຍດສ່ວນຕົວ, ຂາດສະຕິຊາດເອກະລາດເປັນເຈົ້າຕົນເອງ, ຕົກເຂົ້າກົນອຸບາຍຫັນປ່ຽນໂດຍສັນຕິ ແລະ ການຫັນປ່ຽນດ້ວຍຕົນເອງ. ສະຕິມິດສັດຕູບໍ່ຈະແຈ້ງ, ຈຶ່ງຖືກຄົນບໍ່ດີສວຍໃຊ້ ເປັນຕົ້ນໃນດ້ານເສດຖະກິດ ແມ່ນມີຜົນກະທົບຫຼາຍ. ສອງ, ການນຳພາຊີ້ນຳຫັນທິດທາງໜ້າທີ່ລວມທີ່ກອງປະຊຸມໃຫຍ່ຄັ້ງທີ 11 ວາງອອກ ແລະ ການຈັດຕັ້ງຜັນຂະຫຍາຍບັນດາມະຕິຄຳສັ່ງຂອງພັກຢູ່ຂະແໜງການ ແລະ ທ້ອງຖິ່ນ ຈຳນວນໜຶ່ງຍັງຊັກຊ້າແກ່ຍາວ, ບໍ່ທັນກາຍເປັນແຜນງານ, ເປັນໂຄງການທີ່ແທ້ຕົວຈິງ ແລະ ການວາງຄາດໝາຍສູ້ຊົນບໍ່ທັນຈະແຈ້ງ, ບໍ່ຕິດພັນກັບການແກ້ໄຂບັນຫາຕົວຈິງ ແລະ ບໍ່ມີຈຸດສຸມ, ບໍ່ທັນມີການຈັດຕັ້ງຊີ້ນຳບັນຊາຢ່າງແທດເຖິງ, ເຮັດໃຫ້ການປະຕິບັດບໍ່ທັນເປັນຂະບວນການຟົດຟື້ນ ແລະ ກໍຍັງບໍ່ກວ້າງຂວາງ. ສາມ, ຄວາມສາມາດນຳພາຂອງຄະນະພັກ, ການຄຸ້ມຄອງບໍລິຫານຂອງອົງການປົກຄອງແຕ່ລະຂັ້ນບໍ່ທັນສູງ. ກົງຈັກການຈັດຕັ້ງບາງຂະແໜງການແຕ່ຂັ້ນສູນກາງລົງຮອດທ້ອງຖິ່ນຍັງໃຫຍ່ໂຕ, ຂາດປະສິດທິພາບ. ການນຳພາຄຸ້ມຄອງມີບາງດ້ານກໍຍັງບໍ່ຈະແຈ້ງ, ຮັດກຸມ ແລະ ເຂັ້ມງວດ. ກົນໄກບໍລິຫານກໍຍັງມີລັກສະນະອາດຍາສິດ, ຫຼາຍຂອດຂັ້ນ, ຄຸມເຄືອ ແລະ ບໍ່ວ່ອງໄວ. ສີ່, ພວກຄົນທີ່ບໍ່ຫວັງດີໄດ້ໃຊ້ຮູບການ ແລະ ວິທີການໃໝ່ທີ່ເລິກແລບແນບນຽນກວ່າເກົ່າ ເພື່ອເຄື່ອນໄຫວມ້າງເພທຳລາຍປະເທດຊາດຂອງພວກເຮົາ, ໂຄສະນາບິດເບືອນຄວາມຈິງຢ່າງບໍ່ລົດລະ, ໂດຍສວຍໃຊ້ຈຸດບົກຜ່ອງໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ເພື່ອໂຈມຕີພວກເຮົາ. ຫ້າ, ບົດຮຽນຕົ້ນຕໍໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ໜຶ່ງ, ການຍົກສູງຄວາມເປັນແບບຢ່າງນຳໜ້າໃນການຊີ້ນຳນຳພາຢ່າງເຂັ້ມແຂງ ແລະ ທັນການຂອງຄະນະບໍລິຫານງານສູນກາງພັກ. ອັນນີ້ແມ່ນປັດໄຈຕັດສິນໃນການແກ້ໄຂບັນຫາທີ່ເກີດຂຶ້ນໃນແຕ່ລະໄລຍະ. ສອງ, ຕ້ອງເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ການເຄື່ອນໄຫວຂອງວຽກງານການຕ່າງປະເທດຢ່າງແຂງແຮງ, ບົນຈິດໃຈເອກະລາດເປັນເຈົ້າຕົນເອງ ແລະ ເປັນເຈົ້າການຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມໝັ້ນຄົງ, ເພື່ອສ້າງສະພາບແວດລ້ອມເອື້ອອຳນວຍໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສອງ, ການນຳພາພັດທະນາເສດຖະກິດແມ່ນໜ້າທີ່ໃຈກາງ ແລະ ຮີບດ່ວນຂອງພັກ. ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການສ້າງການຫັນປ່ຽນທາງດ້ານຈິນຕະນາການ ແລະ ເພີ່ມທະວີການນຳພາຊີ້ນຳຢ່າງຮອບດ້ານຂອງພັກ, ໂດຍເລີ່ມຈາກການກຳນົດຂະແໜງການທີ່ເປັນທ່າແຮງບົ່ມຊ້ອນຢູ່ໃນແຕ່ລະທ້ອງຖິ່ນ. ສີ່, ຕ້ອງພັດທະນາເສດຖະກິດ ຕ້ອງຕິດແໜ້ນກັບການພັດທະນາວັດທະນະທຳ, ຂຸດຄົ້ນກຳລັງແຮງດ້ານວັດທະນະທຳເຂົ້າໃນການພັດທະນາເສດຖະກິດ. ຢາກພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ຕ້ອງຖືການພັດທະນາສັງຄົມເປັນເປົ້າໝາຍ, ເປັນກຳລັງແຮງ ແລະ ສິ່ງຊຸກດັນ, ໂດຍສະເພາະພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ. ຫ້າ, ການຜັນຂະຫຍາຍແນວທາງ, ແຜນນະໂຍບາຍ, ມະຕິຄຳສັ່ງຂອງພັກ, ນະໂຍບາຍ, ກົດໝາຍຂອງລັດ ຕ້ອງເຊີດຊູບົດບາດນຳພາຊີ້ນຳບັນຊາທີ່ເຂັ້ມແຂງ, ປະດິດສ້າງ ແລະ ເປັນເຈົ້າການຂອງຄະນະນຳ, ເປັນຕົ້ນຜູ້ເປັນຫົວໜ້າຢູ່ແຕ່ລະບ່ອນ, ໂດຍສະເພາະໃນໄລຍະທີ່ພົບກັບຄວາມຫຍຸ້ງຍາກດ້ານເສດຖະກິດການເງິນ, ຄະນະພັກ, ຄະນະນຳ ແຕ່ສູນກາງຮອດທ້ອງຖິ່ນ ຕ້ອງຍົກສູງຄວາມຮັບຜິດຊອບໃນການຊີ້ນຳບັນຊາ, ກໍຄືການບັນຊາສະໜາມຮົບອື່ນໆ. ຕ້ອງເຮັດຄືກັນກັບການບັນຊາສະໜາມຮົບໜຶ່ງ. ຫົກ, ເສີມຂະຫຍາຍປະຊາທິປະໄຕຢູ່ພາຍໃນພັກຢ່າງແຂງແຮງ ດ້ວຍຮູບການທີ່ເໝາະສົມ, ມີການຈັດຕັ້ງນຳພາທີ່ດີ, ຮັບປະກັນໃຫ້ພະນັກງານ, ໃຫ້ສະມາຊິກພັກ, ໃຫ້ມະຫາຊົນມີສ່ວນຮ່ວມໃຫ້ຫຼາຍຂຶ້ນ ໃນການຕິດຕາມການເຄື່ອນໄຫວ, ຊີ້ນຳນຳພາຂອງບຸກຄົນຜູ້ນຳພາ ເພື່ອສ້າງສະພາບແວດລ້ອມສັງຄົມອັນເອື້ອອຳນວຍໃຫ້ແກ່ການແກ້ໄຂບັນຫາຫຍໍ້ທໍ້ຕ່າງໆ ໃຫ້ມັນດີຂຶ້ນ. ສຳລັບດ້ານດີ, ດ້ານຄົງຄ້າງ, ສາເຫດທີ່ພາໃຫ້ດີ, ສາເຫດພາໃຫ້ອ່ອນ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດທີ່ຜ່ານມານັ້ນ, ສະເໜີບັນດາສະຫາຍລົງເລິກຄົ້ນຄວ້າໄຈ້ແຍກໃຫ້ເປັນອັນລະອຽດ ເພື່ອເອົາໄປເປັນພື້ນຖານໃນການຈັດຕັ້ງປະຕິບັດໃນຕໍ່ໜ້າ. ຢູ່ໃນເອກະສານເຊື່ອມຊຶມໄດ້ມີແລ້ວເນາະ, ເອກະສານລະອຽດແລ້ວ, ທາງຄະນະໂຄສະນາອົບຮົມຈະໄດ້ກະກຽມໃຫ້ແລ້ວ. ອັນນີ້ຂໍໃຫ້ພວກສະຫາຍເອົາໄປເຊື່ອມຊຶມຕື່ມອີກ. ອັນນີ້ຂ້າພະເຈົ້າລາຍງານພຽງແຕ່ເປັນຫົວຂໍ້ໃຫຍ່ໆ. ສາມ, ສືບຕໍ່ຍູ້ແຮງພາລະກິດບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ກ້າວຂຶ້ນສູ່ສັງຄົມນິຍົມຮອດປີ 2035. ສືບຕໍ່ດຳເນີນການສ້າງ, ປັບປຸງ ແລະ ຍົກລະດັບບັນດາປະຖົມປັດໄຈຕົ້ນຕໍ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ສ້າງພື້ນຖານໃນການພັດທະນາ ສູ້ຊົນເປັນປະເທດທີ່ມີລາຍຮັບປານກາງ ແລະ ຄ່ອຍຫຍັບເຂົ້າສູ່ການມີລາຍຮັບປານກາງສູງໃນລະດັບໃດໜຶ່ງ. ລວມຍອດຜະລິດຕະພັນ GDP ໃນປີ 2031 ຫາປີ 2035 ບັນລຸ 7 ເປີເຊັນຕໍ່ປີຂຶ້ນໄປ. ເກັບລາຍຮັບໃຫ້ບັນລຸ 23 ເຖິງ 24 ເປີເຊັນຂອງ GDP ໄລຍະປີ 2031 ຫາປີ 2035. ໃນ 5 ປີຕໍ່ໜ້າ, ເລີ່ມແຕ່ປີ 2026 ຫາປີ 2030 ຕ້ອງສືບຕໍ່ຮັບປະກັນໃຫ້ສະຖຽນລະພາບທາງດ້ານການເມືອງໃຫ້ມີຄວາມໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດ, ອຳນາດອະທິປະໄຕໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ. ປະເທດຊາດຫຼຸດພົ້ນອອກຈາກສະພາບປະເທດທີ່ດ້ອຍພັດທະນາ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ, ຍົກລະດັບການແກ້ໄຂບັນຫາຄວາມຫຍຸ້ງຍາກຂອງປະຊາຊົນໃຫ້ເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ ຫ້ເພີ່ມຂຶ້ນສະເລ່ຍ 6% ຕໍ່ປີຂຶ້ນໄປ. ສປປ ລາວ ຈະເຄື່ອນໄຫວຕ່າງປະເທດຢ່າງເປັນເຈົ້າການ, ໄດ້ຮັບຄວາມເຊື່ອໝັ້ນຈາກເພື່ອນມິດ ແລະ ສືບຕໍ່ເຮັດໃຫ້ປະເທດລາວມີບົດບາດພົ້ນເດັ່ນຂຶ້ນໃນເວທີສາກົນ. ຕໍ່ໄປ ຂ້າພະເຈົ້າຂໍລາຍງານຕື່ມ 10 ທິດທາງວຽກງານຈຸດສຸມ ແຕ່ລະຂົງເຂດລະອຽດຄືດັ່ງນີ້. ໜຶ່ງ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບສຸກຂອງສັງຄົມ. ສອງ, ສືບຕໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນໃຫ້ເຂັ້ມແຂງ, ນຳພາປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາຢ່າງລົງລຽນ ແລະ ຍືນຍົງ. ອັນນີ້ສະຫະປະຊາຊາດໄດ້ເລີ່ມປະຕິບັດກັບພວກເຮົານັບແຕ່ປີ 2026 ນີ້ເປັນຕົ້ນໄປແລ້ວ. ສາມ, ການກໍ່ສ້າງຮາກຖານການເມືອງໃຫ້ມີຄວາມເຂັ້ມແຂງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢ່າງມີຈຸດສຸມ, ມີປະສິດທິຜົນ, ປັບປຸງອົງການປົກຄອງທ້ອງຖິ່ນໃຫ້ມີຄວາມເປັນເຈົ້າຕົນເອງໃນຮອບດ້ານ. ສີ່, ຍົກລະດັບພັດທະນາຂົງເຂດວັດທະນະທຳສັງຄົມໃນໄລຍະໃໝ່. ຫ້າ, ອົງການລັດສືບຕໍ່ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມ ຕາມທິດລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. ຫົກ, ເສີມຂະຫຍາຍບົດບາດຂອງແນວທາງ ຂອງແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຈັດ, ຕັ້ງໜ້າປະຕິບັດແນວທາງການພົວພັນຮ່ວມມືກັບຕ່າງປະເທດ ຕາມທິດການທູດປ້ອງກັນເຫດ, ການທູດເສດຖະກິດ ແລະ ບຸກທະລຸ. ເປີດກວ້າງການພົວພັນຮ່ວມມືຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ, ຫຼາຍລະດັບທີ່ແຕກຕ່າງກັນຢ່າງຕັ້ງໜ້າ. ແປດ, ເພີ່ມທະວີບົດບາດ, ຍົກສູງຄວາມສາມາດນຳພາຂອງພັກ, ກໍ່ສ້າງປັບປຸງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ເກົ້າ, ເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານພະນັກງານ, ສ້າງການຫັນປ່ຽນວຽກງານຄຸ້ມຄອງພະນັກງານໃຫ້ມີຄຸນນະພາບ. 10, ເພີ່ມທະວີວຽກງານຕິດຕາມ, ກວດກາ, ປ້ອງກັນ, ຕ້ານ, ສະກັດກັ້ນ ແລະ ແກ້ໄຂພະຍາດອາຍາສິດ, ການສໍ້ລາດບັງຫຼວງໃຫ້ເຂັ້ມແຂງ ແລະ ເຂັ້ມງວດເດັດຂາດ. ສຳລັບເນື້ອໃນເອກະສານແມ່ນຢູ່ໃນເອກະສານເຊື່ອມຊຶມ ໄດ້ມີແລ້ວ ຢູ່ໃນມືຂອງບັນດາສະຫາຍແລ້ວ. ຂໍໃຫ້ສະຫາຍ ພວກບັນດາທ່ານ ບັນດາສະຫາຍ ລົງເລິກຄົ້ນຄວ້າຕື່ມອີກ. ຮຽນບັນດາທ່ານ ບັນດາສະຫາຍທີ່ເຄົາລົບນັບຖືຢ່າງສູງ, ຕໍ່ໄປຂ້າພະເຈົ້າຂໍເຜີຍແຜ່ເອກະສານທີ 3 ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ດຳເນີນຢ່າງເປັນທາງການແຕ່ວັນທີ 6 ເຖິງວັນທີ 8 ເດືອນມັງກອນ ປີ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກມີຄວາມໝາຍສຳຄັນດັ່ງນີ້. ອັນທີໜຶ່ງ, ການເປີດຂຶ້ນ ແລະ ດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຄັ້ງນີ້ ຖືໄດ້ວ່າເປັນເຫດການການເມືອງທີ່ມີຄວາມໝາຍສຳຄັນອີກບັ້ນໜຶ່ງ ທີ່ບັນທຶກໄວ້ໃນໜ້າປະຫວັດສາດຂອງພັກຂອງຊາດລາວເຮົາ. ອັນທີສອງ, ກອງປະຊຸມຄັ້ງນີ້ໄດ້ທົບທວນຄືນຜົນຂອງການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຳນົດທິດທາງ, ແນວທາງນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ປະເທດຊາດໃນ 5 ປີຕໍ່ໜ້າ. ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຮອດປີ 2055 ແລະ ສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກຕໍ່ໆໄປ, ສ້າງບັນດາປັດໄຈການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ບັນຫາທີສາມ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢືນຢັນໄດ້ຢ່າງໜັກແໜ້ນຕື່ມອີກວ່າ, ໜຶ່ງ, ຢືນຢັນໄດ້ວ່າແມ່ນກອງປະຊຸມໃຫຍ່ທີ່ມີຄວາມສາມັກຄີເປັນເອກະພາບສູງພາຍໃນພັກ. ສອງ, ແມ່ນກອງປະຊຸມໃຫຍ່ແຫ່ງການສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ເຂົ້າສູ່ລວງເລິກ ແລະ ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານ. ສາມ, ແມ່ນກອງປະຊຸມໃຫຍ່ແຫ່ງການເສີມຂະຫຍາຍມານະຈິດປະຕິວັດຂອງທົ່ວພັກ. ສີ່, ແມ່ນກອງປະຊຸມໃຫຍ່ທີ່ເຕັມໄປດ້ວຍຄວາມຮັບຜິດຊອບການເມືອງອັນສູງສົ່ງຂອງພັກ ໃນການຕົກລົງບັນຫາທີ່ສຳຄັນ ແລະ ເປັນພື້ນຖານຂອງພັກ, ຂອງການປະຕິວັດ ແລະ ຊະຕາກຳຂອງປະເທດຊາດ. ຫ້າ, ແມ່ນກອງປະຊຸມໃຫຍ່ແຫ່ງຄວາມເຊື່ອໝັ້ນຕໍ່ການນຳພາຂອງພັກ ໃນການສືບຕໍ່ກ້າວຂຶ້ນຂອງປະເທດຊາດ, ທົ່ວພັກ ແລະ ທົ່ວປວງຊົນລາວ ຕໍ່ຜົນສຳເລັດຂອງກອງປະຊຸມໃຫຍ່ໃນຄັ້ງນີ້. ກອງປະຊຸມໃຫຍ່ໄດ້ດຳເນີນພາຍໃຕ້ບັນຍາກາດແຫ່ງຄວາມສາມັກຄີເປັນເອກະພາບ, ຄວາມຟົດຟື້ນປະຕິວັດ ແລະ ຄວາມຮັບຜິດຊອບການເມືອງອັນສູງສົ່ງຂອງຜູ້ແທນກອງປະຊຸມໃຫຍ່, ຄຽງຄູ່ກັບຄວາມສົນໃຈ ແລະ ການຕິດຕາມຢ່າງໃກ້ຊິດຂອງທົ່ວສັງຄົມ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຕົກລົງຮັບຮອງເອົາບັນຫາສຳຄັນຂອງພັກຂອງຊາດດັ່ງນີ້. ໜຶ່ງ, ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີສາມ, ບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງມີເນື້ອໃນສຳຄັນຫຼາຍ. ໃນນີ້ໄດ້ກຳນົດນະໂຍບາຍໃຫຍ່ໆສຳຄັນ. ພວກເຮົາໄດ້ຜ່ານໄປແລ້ວເມື່ອກີ້ເນາະ, ຕໍ່ໄປພວກທ່ານຈະຕ້ອງໄດ້ສືບຕໍ່ເຊື່ອມຊຶມອີກໃນໄລຍະຕໍ່ຈາກນີ້ໄປ. ສອງ, ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ເປັນເອກະພາບສູງຮັບຮອງເອົາລາຍງານການເມືອງ ທີ່ໄດ້ຕີລາຄາຢ່າງເລິກເຊິ່ງ, ກົງໄປກົງມາ ຕໍ່ໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນ 5 ປີຜ່ານມາ, ລວມທັງຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ແລະ ວາງທິດທາງ 2026 ຫາປີ 2030 ເຊິ່ງໄດ້ກຳນົດແຈ້ງຢູ່ໃນ 10 ຂົງເຂດວຽກງານທີ່ສຳຄັນ, ເຊິ່ງພວກເຮົາກໍໄດ້ພ້ອມກັນເຊື່ອມຊຶມເນື້ອໃນນີ້ໄປແລ້ວ ແລະ ກະໃນຕໍ່ໄປຈະຕ້ອງໄດ້ເຊື່ອມຊຶມຕື່ມອີກ. ສາມ, ກອງປະຊຸມໃຫຍ່ໄດ້ສະແດງຄວາມຍ້ອງຍໍຊົມເຊີຍລັດຖະບານທີ່ໄດ້ຕັ້ງໜ້າປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ນັບແຕ່ປີ 2021 ຫາປີ 2025 ຍາດໄດ້ຜົນສຳເລັດຢ່າງດີ. ພ້ອມນັ້ນກໍໄດ້ສະແດງຄວາມເຫັນດີເຫັນພ້ອມ ແລະ ສະໜັບສະໜູນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ປີ 2026 ຫາປີ 2030 ໂດຍສະເພາະຫົກເປົ້າໝາຍ ຈະໄດ້ຮັບຟັງສະຫາຍນາຍົກລັດຖະມົນຕີຈະເຜີຍແຜ່ໃນຕໍ່ໄປ. ສີ່, ກອງປະຊຸມໃຫຍ່ໄດ້ຮັບຮອງເອົາກົດລະບຽບຂອງພັກປະຊາຊົນປະຕິວັດລາວສະບັບປັບປຸງ ເພື່ອໃຫ້ສອດຄ່ອງຮອງຮັບກັບການຈັດຕັ້ງປະຕິບັດແນວທາງການເມືອງ, ຮັບປະກັນຄວາມສາມັກຄີເປັນເອກະພາບໃນທົ່ວພັກ, ຍູ້ແຮງວຽກງານກໍ່ສ້າງພັກ, ເຮັດໃຫ້ພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ. ຫ້າ, ກອງປະຊຸມໃຫຍ່ໄດ້ພິຈາລະນາ ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຊຶ່ງໄດ້ຕີລາຄາສູງຕໍ່ຄວາມບາກບັ່ນພະຍາຍາມ ແລະ ຄວາມເປັນເຈົ້າການປະດິດສ້າງໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນຂອງພັກໃນການເພີ່ມທະວີຄວາມສາມັກຄີ, ຄວາມເປັນເອກະພາບສູງພາຍໃນພັກ, ເຊີດຊູຄວາມຮັບຜິດຊອບຕໍ່ປະເທດຊາດ ແລະ ຕໍ່ປະຊາຊົນ. ຫົກ, ກອງປະຊຸມໃຫຍ່ໄດ້ຮັບຮອງເອົາບົດລາຍງານກ່ຽວກັບຜົນການເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງປະກອບດ້ວຍກຳມະການສົມບູນຂອງພັກຈຳນວນ 73 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 15 ສະຫາຍ ເພື່ອເປັນແກ່ນສານແຫ່ງຄວາມສາມັກຄີ ແລະ ສະຕິປັນຍາຂອງພັກເຮົາ ນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນທັງຊາດລາວ ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ສຳເລັດຜົນ, ມີຜົນສຳເລັດຕົວຈິງ. ກອງປະຊຸມຄົບຄະນະຄັ້ງປະຖົມມະເລີກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະພາບກັນເລືອກເອົາກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ. ໄດ້ເລືອກເອົາຄະນະກຳມະການເລຂາທິການສູນກາງພັກຈຳນວນ 11 ສະຫາຍ. ກອງປະຊຸມໃຫຍ່ໄດ້ເປັນເອກະພາບສູງ, ໄດ້ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກວາລະໜຶ່ງ. ໄດ້ເລືອກເອົາສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ໄດ້ເລືອກເອົາສະຫາຍ ວັນໄຊ ຟອງສະຫວັນ ເປັນປະທານກວດກາ ແລະ ຮອງປະທານກວດກາອີກຫົກສະຫາຍ. ເພື່ອເຮັດໃຫ້ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຮັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ກອງປະຊຸມໃຫຍ່ໄດ້ມອບໜ້າທີ່ໃຫ້ຄະນະບໍລິຫານງານສູນກາງພັກ ກໍຄືຄະນະພັກທຸກຂັ້ນ ເປັນເຈົ້າການຄົ້ນຄວ້າ, ກຳແໜ້ນ, ເຊື່ອມຊຶມ ແລະ ຜັນຂະຫຍາຍ ເປັນແຜນດຳເນີນງານຂອງຕົນຢ່າງລະອຽດ, ມີການຕິດຕາມ, ມີການກວດກາ, ມີການຊຸກຍູ້ ຈັດຕັ້ງປະຕິບັດໃຫ້ແທດເຖິງ ແລະ ເປັນປະຈຳ, ໂດຍມີການນຳພາຊີ້ນຳຢ່າງແຂງແຮງ ແລະ ລວມສູນຈາກສູນກາງພັກ. ກອງປະຊຸມໃຫຍ່ໄດ້ຮຽກຮ້ອງມາຍັງຄະນະພັກທຸກຂັ້ນ, ສະມາຊິກພັກ, ພະນັກງານ, ນັກຮົບ, ປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນ ແລະ ພີ່ນ້ອງຊົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ຈົ່ງພ້ອມກັນເຊີດຊູຮັກຊາດ ແລະ ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ແລະ ເສີມຂະຫຍາຍມານະຈິດປະຕິວັດ ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ກ້າວຂຶ້ນຕາມຈຸດໝາຍທີ່ວາງໄວ້ຢ່າງມີໄຊ. ບັນດາສະຫາຍທີ່ເຄົາລົບນັບຖື, ການເຜີຍແຜ່ເອກະສານທັງສາມເອກະສານທີ່ສຳຄັນ ທີ່ຕິດພັນກັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງເທົ່ານີ້. ອີກເທື່ອໜຶ່ງຂໍສະແດງຄວາມຂອບໃຈຕໍ່ບັນດາສະຫາຍທີ່ໄດ້ເອົາໃຈໃສ່ຕິດຕາມຮັບຟັງ ແລະ ສຸດທ້າຍນີ້ຂໍສະແດງຄວາມຂອບອົກຂອບໃຈ ແລະ ອວຍພອນໄຊອັນປະເສີດໃຫ້ແກ່ສະຫາຍເລຂາທິການໃຫຍ່, ບັນດາສະຫາຍການນຳພັກລັດທັງໝົດ ນະ ທີ່ນີ້ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນເຮັດສຳເລັດໜ້າທີ່ທີ່ຊາດ ແລະ ປະຊາຊົນມອບໝາຍໃຫ້ ແລະ ກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ. ຂໍຂອບໃຈ.